ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າຢາກເລົ່າກ່ຽວກັບຄວາມຮູ້ເລັກໆນ້ອຍໆ ຫຼືວ່າເຄັດລັບເລັກໆນ້ອຍໆເນາະ ກ່ຽວກັບການເຂົ້າຮ່ວມກອງປະຊຸມນີ້ນະ. ໃນເມື່ອກ່ອນນັ້ນ ການເຂົ້າຮ່ວມກອງປະຊຸມນີ້ ຫຼາຍໆຄົນນີ້ກໍຈະສັງເກດເຫັນໃນລັກສະນະແບບດຽວກັບຂ້າພະເຈົ້າສັງເກດເຫັນ ກໍເປັນໄປໄດ້ທ່ານຜູ້ຊົມ. ຄືບໍ່ວ່າຈະເປັນກອງປະຊຸມອີ່ຫຍັງກໍແລ້ວແຕ່ ກອງປະຊຸມເຂົ້າຮ່ວມຮັບຟັງການບັນລະຍາຍ, ການປາຖະກະຖາ, ກອງປະຊຸມແລກປ່ຽນຖອດຖອນບົດຮຽນອີ່ຫຍັງຕ່າງໆ ເວົ້າງ່າຍກອງປະຊຸມເກືອບວ່າທຸກຮູບແບບນັ້ນແຫຼະທ່ານຜູ້ຊົມ. ຂ້າພະເຈົ້າສັງເກດເຫັນ ອັນນີ້ຂໍເວົ້າສະເພາະຢູ່ໃນປະເທດລາວຂອງພວກເຮົາເດ້ເນາະ ບໍ່ໄດ້ເວົ້າໃນຕ່າງປະເທດ ເພາະວ່າຕ່າງປະເທດນີ້ຂ້າພະເຈົ້າກໍບໍ່ໄດ້ຄ່ອຍໄປປານໃດເນາະ ແລ້ວກໍບໍ່ຮູ້ວ່າໃນກອງປະຊຸມນັ້ນ ວ່າຜູ້ທີ່ເຂົ້າຮ່ວມກອງປະຊຸມນັ້ນ ເຂົາຕັ້ງໃຈຟັງກ່ຽວກັບອັນຜູ້ທີ່ມາບັນລະຍາຍຫຼືບໍ່ ຫຼືວ່າບໍ່ໄດ້ຕັ້ງໃຈຟັງ ຫຼືວ່າມີການເຮັດກິດຈະກຳອື່ນຕື່ມ ໂດຍສະເພາະແມ່ນການຫຼິ້ນໂທລະສັບ ການແຊັດທາງໂລກໂຊຊຽວມີເດຍ ອັນນີ້ຂ້າພະເຈົ້າບໍ່ຮູ້ເນາະ. ແຕ່ວ່າສຳລັບຢູ່ໃນປະເທດລາວຂອງພວກເຮົານີ້ ຂ້າພະເຈົ້າກໍພໍສັງລວມໄດ້ ພໍປະເມີນໄດ້ວ່າ ຜູ້ທີ່ເຂົ້າໄປຮ່ວມກອງປະຊຸມຫັ້ນນະ ໂດຍສະເພາະເຂົ້າໄປຮ່ວມຟັງປາຖະກະຖາ ການບັນລະຍາຍ ການແລກປ່ຽນ ການຖອດຖອນບົດຮຽນອີ່ຫຍັງຕ່າງໆກໍດີເນາະ ຂ້າພະເຈົ້າສັງເກດເບິ່ງວ່າ ໂອ້ ມັນກໍມີຫຼາຍໆຄົນກໍຕັ້ງໃຈເນາະ ມີຫຼາຍໆຄົນກໍບໍ່ໄດ້ຕັ້ງໃຈຟັງເດ້ທ່ານຜູ້ຊົມ. ໂດຍສະເພາະແມ່ນໃນຍຸກປັດຈຸບັນນີ້ ຍຸກຂໍ້ມູນຂ່າວສານ ຍຸກໂລກໄຮ້ພົມແດນເນາະ ມັນເຮັດໃຫ້ຫຼາຍໆຄົນຫັ້ນນະ ອັນນັ້ນ ບໍ່ຕັ້ງໃຈຟັງ ກ່ຽວກັບອັນການປາຖະກະຖາກໍດີ ກ່ຽວກັບການບັນລະຍາຍກໍດີ ຂອງຜູ້ທີ່ມາບັນລະຍາຍຫັ້ນນະ. ອັນນີ້ກໍຖືວ່າເປັນປາກົດການຫຍໍ້ທໍ້ ແລ້ວກໍເປັນສິ່ງທີ່ພົບເຫັນຕະຫຼອດຢູ່ໃນກອງປະຊຸມ ໃນລະດັບອັນນ້ອຍໆ ຈົນເຖິງຂັ້ນວ່າລະດັບປະເທດພຸ້ນນະ ເຫັນຕະຫຼອດທ່ານຜູ້ຊົມ. ອັນນີ້ຂ້າພະເຈົ້າກໍຄິດວ່າ ມັນສົມຄວນບໍ່ ຫຼືວ່າບໍ່ສົມຄວນເນາະ ໃນການເຮັດຈັ່ງຊີ້ນະ ໃນກໍລະນີທີ່ມີອັນຜູ້ຫຼັກຜູ້ໃຫຍ່ບໍ ກຳລັງມາປາຖະກະຖາ ມາປາໄສ ມາບັນລະຍາຍ ມາໂອ້ລົມອີ່ຫຍັງຕ່າງໆນີ້ນະ ແຕ່ວ່າພວກເຮົານີ້ກັບພາກັນເບິ່ງແຕ່ໂທລະສັບ ເບິ່ງເຟສບຸກ ເບິ່ງໂຊຊຽວມີເດຍອີ່ຫຍັງຕ່າງໆ ໂລດບໍ່ໄດ້ຟັງຊະ ອັນຄຳໂອ້ລົມຂອງເພິ່ນ ຄຳບັນລະຍາຍຂອງເພິ່ນ ຄຳປາໄສຂອງເພິ່ນ ເຮົາບໍ່ໄດ້ຟັງຊ້ຳ ເຮົາບໍ່ໄດ້ເບິ່ງຊ້ຳ ກໍເລີຍເຮັດໃຫ້ບໍ່ສາມາດກຳໄດ້ເນື້ອໃນໃຈຄວາມ ຫຼືວ່າຈິດໃຈຂອງກອງປະຊຸມຕ່າງໆນັ້ນ ກຳບໍ່ໄດ້ທ່ານຜູ້ຊົມ ເພາະວ່າບໍ່ໄດ້ຕັ້ງໃຈຟັງ. ອັນນັ້ນອັນໜຶ່ງ. ອັນທີສອງ ບາງກໍລະນີຫັ້ນນະ ຄົນທີ່ໄປໃນກອງປະຊຸມຕົວນັ້ນນະ ບາງຄັ້ງກໍບໍ່ໄດ້ຕັ້ງໃຈໄປເດ້ ບໍ່ໄດ້ຕັ້ງໄປຟັງກອງປະຊຸມ ບໍ່ໄດ້ຢາກໄປ ບໍ່ໄດ້ຢາກຟັງຄຳເວົ້າເຫຼົ່ານັ້ນຫັ້ນນະ ແຕ່ວ່າຖືກການຈັດຕັ້ງອັນເຊີນໄປ ອັນມອບໝາຍໃຫ້ໄປກໍເລີຍໄປ. ເພາະສະນັ້ນເວລາໄປແລ້ວກໍບໍ່ໄດ້ຟັງ ແລະ ບໍ່ໄດ້ຕັ້ງໃຈຟັງ. ອັນນີ້ກໍຖືວ່າເປັນອີກຈຸດອ່ອນໜຶ່ງ ເຮັດໃຫ້ການໄປຮ່ວມກອງປະຊຸມນັ້ນບໍ່ໄດ້ຮັບໝາກຮັບຜົນເທົ່າທີ່ຄວນເດ້ທ່ານຜູ້ຊົມ. ບໍ່ໄດ້ຮັບໝາກຮັບຜົນເທົ່າທີ່ຄວນ ແລະ ໄປແລ້ວກໍບໍ່ໄດ້ຟັງເນາະ ບໍ່ສາມາດຮູ້ໄດ້ວ່າ ກອງປະຊຸມນັ້ນມັນຈັດຂຶ້ນເພື່ອຫຍັງ ມີຈຸດປະສົງອີ່ຫຍັງຫັ້ນນະ ເນື້ອໃນໃຈຄວາມມັນວ່າແນວໃດ ເນື້ອໃນໃຈຄວາມກອງປະຊຸມເຫຼົ່ານັ້ນ ແລະ ໃຜມາຮ່ວມບັນລະຍາຍນັ້ນກໍບໍ່ຮູ້ຊ້ຳບາງຄັ້ງຫັ້ນນະ. ອັນນີ້ກໍເປັນຈຸດອ່ອນຂອງຄົນລາວຫຼາຍໆຄົນເນາະ ຂອງພະນັກງານລາວ ບໍ່ວ່າຈະເປັນທາງພາກລັດກໍຄືເອກະຊົນນັ້ນແຫຼະ. ຂ້າພະເຈົ້າເຫັນແລ້ວມັນຢາກເປັນແບບດຽວກັນໝົດເດ້ທ່ານຜູ້ຊົມ. ອັນນີ້ກໍຖືວ່າເປັນຈຸດອ່ອນ ບໍ່ໃຫ້ຄວາມສຳຄັນ ບໍ່ໃສ່ໃຈແກ່ກອງປະຊຸມເຫຼົ່ານັ້ນ. ບັດສຸດທ້າຍແລ້ວນີ້ ບໍ່ໄດ້ຫຍັງກັບມາຈາກກອງປະຊຸມເຫຼົ່ານັ້ນ. ແຕ່ວ່າໃນທາງກັບກັນ ອັນຕາມທີ່ຂ້າພະເຈົ້າໄດ້ຍິນເນາະ ກອງປະຊຸມຢູ່ຕ່າງປະເທດນີ້ ມັນມີຜູ້ທີ່ຈະເຂົ້າໄປບັນລະຍາຍ ແລະກໍຜູ້ທີ່ໄປຮັບຟັງນີ້ນະ ໂດຍສະເພາະແມ່ນຜູ້ທີ່ມາອັນບັນລະຍາຍນີ້ນະ ປາດໂທ້ ເຂົາເຊີນບຸກຄົນດັງໆເດ້ ບຸກຄົນດັງໆ ບຸກຄົນທີ່ມີຊື່ສຽງມາບັນລະຍາຍ ມາໃຫ້ຄວາມຮູ້ນັ້ນນະ. ແລະ ບາດນີ້ຜູ້ທີ່ຢາກມາຮ່ວມກອງປະຊຸມນັ້ນ ຈົນວ່າໄດ້ຊື້ໄດ້ຈ້າງເຂົ້າມາຮ່ວມຟັງໄດ້ ເພື່ອຢາກຟັງການບັນລະຍາຍເຫຼົ່ານັ້ນນະ. ເຫັນບໍ່ ມັນຕ່າງກັນກັບບ້ານເຮົາແບບໜ້າມືເປັນຫຼັງມື. ແຕ່ວ່າສຳລັບບ້ານເຮົານີ້ ຄຳເວລາບອກໃຫ້ໄປຮ່ວມອັນບັນລະຍາຍ ອັນຮ່ວມຟັງບັນລະຍາຍໃນກອງປະຊຸມນີ້ ປ້າ ສ່ຳແກ່ຂາເຕົ່າຂາແລ່ນເນາະ ບໍ່ຢາກໄປເດ້ທ່ານຜູ້ຊົມ ບໍ່ຢາກໄປ. ອັນຂະໜາດວ່າຈ້າງໄປນີ້ນະ ຍັງບໍ່ຢາກໄປ ເວົ້າງ່າຍໆເນາະ. ຕ້ອງໄດ້ຖາມແນວນັ້ນແນວນີ້ ອັດຕາເບ້ຍລ້ຽງຫຼາຍບໍ່ ແນວນັ້ນແນວນີ້. ອັນນີ້ຄວາມຈິງຢູ່ໃນບ້ານເຮົາເນາະ. ອັນເນື້ອໃນໃຈຄວາມແທ້ໆ ສິ່ງທີ່ຂ້າພະເຈົ້າຢາກເວົ້າຫັ້ນນະ ຄືເວລາໄປຮ່ວມກອງປະຊຸມນະ ກະຢ່າພາກັນອັນຫຼິ້ນໂລກ ອັນຫຼິ້ນອັນໂທລະສັບມືຖື ຢ່າຫຼິ້ນໂລກ ອັນຢ່າພາກັນອັນສົນທະນາກັນຜ່ານໂລກໂຊຊຽວມີເດຍຫຼາຍ ທ່ານຜູ້ຊົມເນາະ. ຟັງຜູ້ບັນລະຍາຍ ຟັງຜູ້ປາຖະກະຖາ ຟັງຜູ້ມາໂອ້ລົມແດ່ເນາະ ທ່ານຜູ້ຊົມເນາະ. ເປັນການໃຫ້ກຽດຜູ້ມາບັນລະຍາຍ ເປັນການໃຫ້ກຽດຜູ້ມາປາຖະກະຖາເນາະ ແລະກໍເປັນການໃຫ້ກຽດຜູ້ຫຼັກຜູ້ໃຫຍ່ຫັ້ນແຫຼະເນາະ. ອັນເຮົາກໍຕັ້ງໃຈຟັງເພິ່ນແດ່ເນາະ ແລະທີ່ສຳຄັນ ຖ້າວ່າພວກເຮົາຟັງນະ ພວກເຮົາກໍຈະ ຮູ້ວ່າເພິ່ນເວົ້າຫຍັງອີ່ຫຍັງຕ່າງໆ ໂດຍສະເພາະແມ່ນເຫດການທີ່ມັນເກີດຂຶ້ນໃນອະດີດເນາະ ຄືການເລົ່າກ່ຽວກັບປະຫວັດມູນເຊື້ອນັ້ນ ວັນນັ້ນວັນນີ້ອີ່ຫຍັງຕ່າງໆ ມັນສຳຄັນເດີທ່ານຜູ້ຊົມເດ້. ບໍ່ວ່າຈະເປັນວັນສ້າງຕັ້ງກອງທັບປະຊາຊົນປະຕິວັດລາວ ວັນສ້າງຕັ້ງພັກອີ່ຫຍັງຕ່າງໆ ວັນສະຖາປະນາສາທາລະນະລັດກໍດີເນາະ ວັນສ້າງຕັ້ງສະຫະພັນແມ່ຍິງອີ່ຫຍັງຕ່າງໆ ມັນສຳຄັນເດ້ເນາະ. ໂດຍສະເພາະແມ່ນຜູ້ເກີດໃໝ່ໃຫຍ່ລຸນນີ້ ໂອ້ ຄວນຟັງເດ້ເນາະ ວ່າໃຫ້ມັນຮູ້ກ່ຽວກັບປະຫວັດຄວາມເປັນມາ ມັນມີທີ່ໄປທີ່ມາແນວໃດ ຈຶ່ງເກີດມີວັນເຫຼົ່ານີ້ຫັ້ນນະ ເຫັນບໍ່? ມັນເປັນແນວນັ້ນເດ້. ແຕ່ວ່າຫຼາຍຄົນກັບບໍ່ຢາກຟັງ ເວົ້າງ່າຍໆເນາະ ຫຼືວ່າໄປແລ້ວກໍບໍ່ຕັ້ງໃຈຟັງ ກໍເລີຍບໍ່ຮູ້. ຫຼາຍໆຄົນກໍຍັງເວົ້າ ໂອ້ຍ ວັນນີ້ເນາະ ເລົ່າໂດຍຕະຫຼອດ ປີນັ້ນກໍເລົ່າ ປີນີ້ກໍເລົ່າເນາະ ຢູ່ຫັ້ນ ໄປຫັ້ນກໍໄດ້ຍິນ ໄປນີ້ກໍໄດ້ຍິນ. ໂອ້ ເນາະ ຄັນບໍ່ເລົ່ານີ້ເນາະ ເຂົາເອີ້ນວ່າມັນລືມເດ້ເນາະ. ເວົ້າງ່າຍໆ ຂອງກິນບໍ່ກິນມັນເລົ່າ ຂອງເກົ່າບໍ່ເລົ່າມັນລືມເດ້ເນາະ. ບາງທີນີ້ຄົນເກີດໃໝ່ໃຫຍ່ລຸນນີ້ບໍ່ຮູ້ເດ້ ຄັນເຮົາບໍ່ເລົ່າຕະຫຼອດຫັ້ນນະເນາະ. ໂດຍສະເພາະວັນສຳຄັນໆ ອີກອັນໜຶ່ງກໍຄືວັນສາມັກຄີຮ່ວມມືແບບພິເສດລະຫວ່າງລາວກັບຫວຽດນາມ ລະຫວ່າງລາວກັບຈີນບໍ ລະຫວ່າງລາວກັບຣັດເຊຍບໍ ອີ່ຫຍັງຕ່າງໆນີ້ນະ. ໂອ້ ພວກເຮົາກໍຄວນຕັ້ງໃຈຟັງເດ້ເນາະ. ເຂົ້າໄປແລ້ວກໍຢ່າພາກັນຫຼິ້ນຫຼາຍໂລກໂຊຊຽວມີເດຍຫັ້ນນະ. ໂອ້ຍ ບໍ່ໄດ້ໜ້າບໍ່ໄດ້ຫຼັງ ພາກັນກົ້ມໃສ່ຕັ້ງແຕ່ໂທລະສັບຫັ້ນນະ. ຂ້າພະເຈົ້າເອງກໍເປັນຜູ້ໜຶ່ງເນາະ ໃນເມື່ອກ່ອນຫັ້ນຫຼິ້ນຫັ້ນນະ. ແລະ ບັດນີ້ຈຸດປ່ຽນຂອງຂ້າພະເຈົ້າເນາະ ມັນມີຜູ້ນຳທ່ານໜຶ່ງເນາະ ຂອງແຂວງສະຫວັນນະເຂດເຮົານີ້ນະ ຂ້າພະເຈົ້າບໍ່ເວົ້າເນາະ ບໍ່ອອກຊື່ເພິ່ນເນາະ ຈັກໜ້ອຍເພິ່ນຊິເສຍຫາຍເນາະ. ເພິ່ນມີຄວາມເຂັ້ມງວດໃນການເຂົ້າຮ່ວມກອງປະຊຸມ ໃນການເຂົ້າຮ່ວມຟັງປາຖະກະຖານີ້ຂອງຜູ້ທີ່ເຂົ້າຮ່ວມນະຫຼາຍຂຶ້ນໄດ໋. ແລະ ຂ້າພະເຈົ້າໃນເມື່ອກ່ອນນີ້ກໍຕໍ່ຕ້ານແນວຄວາມຄິດຂອງເພິ່ນນີ້ ໂອ້ ເປັນຫຍັງເນາະ ຕ້ອງເວົ້າແນວນັ້ນແນວນີ້ເນາະ ວ່າເວົ້າໃຫ້ຜູ້ເຂົ້າຮ່ວມກອງປະຊຸມແນວນັ້ນແນວນີ້. ແຕ່ວ່າຂ້າພະເຈົ້າກັບເມືອແລ້ວກໍຄິດເນາະ ຄິດ ໂອ້ ມັນແມ່ນຄວາມເພິ່ນເດ້ ມັນແມ່ນຄວາມເພິ່ນ. ເປັນຫຍັງເພິ່ນຈຶ່ງຢາກຮ້າຍ ເປັນຫຍັງເພິ່ນຈຶ່ງຢາກຫ້າມບໍ່ໃຫ້ພວກເຂົາໄປຮ່ວມກອງປະຊຸມນະ ຫຼິ້ນໂທລະສັບມືຖືເນາະ ແຊັດກັນໄປມາໃນໂລກໂຊຊຽວມີເດຍນະ? ເປັນຫຍັງຈຶ່ງຕ້ອງຕັ້ງໃຈຟັງ? ເພິ່ນບັງຄັບໃຫ້ຕັ້ງໃຈຟັງເດ້ ຄັນໃຜບໍ່ຢາກຟັງອອກໄປ ພວກສະຫາຍມາເຮັດຫຍັງ ເພິ່ນເວົ້າແນວນັ້ນເດ້. ຂ້າພະເຈົ້າຄິດຫຼາຍຫຼົບຫຼາຍຕ່າວ ຟັງໄປ ມັນມີເຫດມີຜົນເດ້ເນາະ ມັນມີເຫດມີຜົນ ກໍຄືດັ່ງທີ່ຂ້າພະເຈົ້າເວົ້າມາເນາະ. ໂອ້ ຄັນມາແລ້ວກໍຂໍໃຫ້ສະຫຼະເວລາຟັງຊະເນາະ ໃຫ້ມັນສົມກັບຄຳວ່າການຈັດຕັ້ງມອບໝາຍໃຫ້ເຈົ້າມາຟັງປາຖະກະຖາ ມາຟັງການປາໄສ ມາຟັງການໂອ້ລົມ ແລະ ກໍໃຫ້ສາມາດກຳໄດ້ເນື້ອໃນໃຈຄວາມຂອງກອງປະຊຸມແລ້ວ ເຂົາເວົ້າຫຍັງຫັ້ນນະ. ໂອ້ ອັນນີ້ສຳຄັນເດ້ເນາະ ແລະ ກໍມັນເປັນການສ້າງມາດຕະຖານໃຫ້ແກ່ກອງປະຊຸມວ່າ ມັນຕ້ອງໃຫ້ຄວາມສຳຄັນກັບຜູ້ບັນລະຍາຍ ຕ້ອງໃຫ້ຄວາມສຳຄັນກັບຜູ້ໂອ້ລົມ ແລະ ກໍຕ້ອງ ເວົ້າງ່າຍໆ ກໍຄືວ່າໃຫ້ກຽດຕົວເອງເນາະ ທີ່ມາຮ່ວມຟັງປາຖະກະຖານະ. ໝາຍຄວາມວ່າຈັ່ງໃດວະ? ໝາຍຄວາມວ່າເຈົ້າຫັ້ນນະ ກໍຜູ້ໜຶ່ງເປັນຄົນທີ່ມີໜ້າມີຕາ ເປັນຄົນທີ່ສັງຄົມໃຫ້ການຍອມຮັບ ເປັນຄົນທີ່ການຈັດຕັ້ງເຊື່ອຖື ແລະ ກໍມອບໝາຍໃຫ້ເຈົ້າມາຟັງປາຖະກະຖາ ມາຟັງບັນລະຍາຍ ເຂົ້າຮ່ວມກອງປະຊຸມໃນໂອກາດສຳຄັນໆ ອີ່ຫຍັງຕ່າງໆນີ້ ເຫັນບໍ່? ເພາະສະນັ້ນ ເຈົ້າກໍຄວນຄິດ ຄວນຄຳນຶງເຖິງວ່າ ການຈັດຕັ້ງມອບໝາຍໃຫ້ເຈົ້າມາ ເຈົ້າຕ້ອງຕັ້ງໃຈຟັງເດີ. ເມືອແລ້ວ ກັບເມືອແລ້ວ ຈຶ່ງມີອີ່ຫຍັງກໍເອີ້ນວ່າ ມີຄວາມຮູ້ຕິດໂຕເມືອ ແລ້ວສາມາດເລົ່າຕໍ່ໝູ່ຄູ່ຢູ່ໃນກົມກອງຂອງຕົນເອງນະ ໃຫ້ຮັບຟັງ ໃຫ້ເຂົ້າໃຈວ່າ ກອງປະຊຸມນັ້ນມັນໄດ້ບັນລະຍາຍໂຕນັ້ນ ໄດ້ເຜີຍແຜ່ເອກະສານໂຕນັ້ນໂຕນັ້ນ. ເຫັນເດ້ ມັນເປັນແນວນັ້ນເດ້. ຂ້າພະເຈົ້ານັບຕັ້ງແຕ່ຂ້າພະເຈົ້າຖືກເພິ່ນກ່າວເຕືອນ ແຕ່ບໍ່ແມ່ນກ່າວເຕືອນຂ້າພະເຈົ້າດອກເນາະ ໝາຍຄວາມວ່າໝົດທຸກຄົນໃນກອງປະຊຸມເລີຍເນາະ ຂ້າພະເຈົ້າກໍສະດຸ້ງວ່າ ມັນແມ່ນຄວາມເພິ່ນເດ້ເນາະ. ບໍ່ຕ່າງຫຍັງກັບໃນກໍລະນີທີ່ຖືກເຮົາໄປເປັນຜູ້ບັນລະຍາຍ ຫຼືວ່າເປັນຄູບາອາຈານຂຶ້ນໄປສິດສອນໃນຫ້ອງຮຽນນີ້ນະ ເຮົາຊິຮູ້ສຶກແນວໃດ ເມື່ອເຮົາເວົ້າໄປປັບໆໆໆຢູ່ນະ ຢູ່ໜ້າກະດານນະ ແຕ່ວ່ານັກຮຽນນັ້ນຫຼັບໝົດ ນັກຮຽນບໍ່ຕັ້ງໃຈຟັງ ພາກັນສົນທະນາກັນອຶກກະທຶກຢູ່ທາງຫຼັງນັ້ນ ພວກທ່ານຊິຮູ້ສຶກແນວໃດເນາະ? ພວກທ່ານຍັງມີແນວຄິດຢາກບັນລະຍາຍຕໍ່ຢູ່ບໍ່? ຍັງມີແນວຄິດຢາກສອນຕໍ່ຢູ່ບໍ່? ອັນນີ້ມາຄິດກັບເບິ່ງແມ ຄິດກັບກັນເບິ່ງແມ ມັນເຂົ້າກັບຄຳເວົ້າຂອງເພິ່ນໄດ໋ເນາະ. ເຮົາກໍບໍ່ຢາກເວົ້າຄືກັນເດ້ເນາະ ເວົ້າໄປກໍເມື່ອຍລ້າ ເວົ້າໄປກໍບໍ່ມີຄົນຟັງເນາະ. ຄຳເວົ້ານີ້ມັນຈະມີຄ່ານະ ກໍຕໍ່ເມື່ອມີຄົນຟັງ ຄວາມໝາຍມັນຫັ້ນນະ ມັນມີຄ່າກໍຕໍ່ມີຄົນຟັງ. ຄັນບໍ່ມີຄົນຟັງນີ້ ມັນບໍ່ຈຳເປັນເວົ້າ ຄວາມໝາຍຫັ້ນນະ. ເຮົາຕ້ອງເວົ້າໃຫ້ຄົນທີ່ຢາກຟັງ ໃຫ້ຄົນທີ່ເຫັນຄວາມສຳຄັນຂອງການເຊີນເຮົາໄປເວົ້າ ຂອງການເຊີນເຮົາຂຶ້ນໄປເປັນຄູບາອາຈານເດ້. ບໍ່ແມ່ນວ່າເຂົາເຊີນໄປແລ້ວກໍໄປ ຢາກເວົ້າແນວໃດກໍເວົ້າ ໃຜຢາກຟັງກໍຟັງ ບໍ່ຢາກຟັງກໍຢ່າ. ອ້ ອັນນີ້ບໍ່ໄດ້ເດ້ເນາະ ເຫັນບໍ່? ມັນເປັນແນວນັ້ນເດ້. ເພາະສະນັ້ນ ອັນເວລາເຮົາໄປຮ່ວມກອງປະຊຸມອີ່ຫຍັງກໍແລ້ວແຕ່ເນາະ ຕ້ອງຕັ້ງໃຈຟັງເດ້ທ່ານຜູ້ຊົມ ໃຫ້ຄິດເຖິງຫົວອົກຂອງເຮົາ ຂອງເພິ່ນຂອງເຮົາເນາະ. ບໍ່ຕ່າງຫຍັງກັບຂ້າພະເຈົ້າ ອັນສົມທຽບມື້ກີ້ນີ້ແຫຼະ ຖ້າເຮົາເປັນຄູບາອາຈານ ຖ້າເຮົາເປັນຜູ້ໄປບັນລະຍາຍຫັ້ນນະ ຖ້າວ່າບໍ່ມີຄົນຟັງ ບໍ່ມີນັກຮຽນຟັງ ນັກຮຽນຖຽງກັນ ນັກຮຽນລົມກັນໃນຫ້ອງອະເນາະ ບໍ່ຟັງເຮົາບັນລະຍາຍ ບໍ່ຟັງເຮົາເວົ້າ ແລ້ວເຮົາຊິຮູ້ສຶກຈັ່ງໃດເນາະ? ເພາະສະນັ້ນ ການຕັ້ງໃຈຟັງນີ້ນະ ມັນບໍ່ສະເພາະແຕ່ເປັນການໃຫ້ກຽດອັນໂຕເຮົາເອງໃດ໋ ມັນຍັງເປັນການໃຫ້ກຽດຜູ້ບັນລະຍາຍ ເປັນການໃຫ້ກຽດກອງປະຊຸມ ເປັນການໃຫ້ກຽດສະຖານທີ່ນຳໃດ໋ທ່ານຜູ້ຊົມ. ອັນນີ້ຂ້າພະເຈົ້າຄິດວ່າ ມັນເຖິງເວລາແລ້ວບໍ່ ທີ່ພວກເຮົານະຈະປ່ຽນແປງວິທີຄິດເນາະ ວ່າເວລາເຮົາເຂົ້າຮ່ວມກອງປະຊຸມນີ້ ເຮົາຄວນປະຕິບັດໂຕແບບໃດ? ເຮົາຍັງຊິຍຶດຖືວັດທະນະທຳແບບເກົ່າໆຢູ່ບໍ່? ຄືພາກັນແຊັດຫຼິ້ນໂທລະສັບນຳກັນນະ ພາກັນເວົ້າກັນລົມເລື່ອງຕ່າງໆ ທີ່ບໍ່ກ່ຽວຂ້ອງກັບຫົວຂໍ້ຂອງກອງປະຊຸມນັ້ນ ເຮົາຍັງຊິອັນເຮັດແບບຊັ້ນຢູ່ບໍ່ເນາະ? ແຕ່ວ່າເວົ້າທັງນີ້ທັງນັ້ນກໍບໍ່ໝາຍຄວາມວ່າບໍ່ໃຫ້ໃຊ້ໂທລະສັບ ບໍ່ໃຫ້ສົນທະນາກັນຈັກໜ້ອຍເນາະ. ແຕ່ຖ້າວ່າມີເລື່ອງໃດທີ່ຈຳເປັນຕ້ອງໃຊ້ ມີເລື່ອງໃດທີ່ຈຳເປັນຕ້ອງລົມ ອັນນີ້ມັນກະປະຕິເສດບໍ່ໄດ້ເນາະ ເຮົາກະລົມ ເຮົາກະໃຊ້ ແຕ່ວ່າກະອອກໄປລົມຢູ່ນອກ ຂ້າງນອກກໍໄດ້ເນາະ ບໍ່ຈຳເປັນຕ້ອງລົມຢູ່ໃນຫັ້ນນັ້ນ ເພື່ອເປັນການໃຫ້ກຽດຕົນເອງ ໃຫ້ກຽດກອງປະຊຸມ ໃຫ້ກຽດຜູ້ບັນລະຍາຍນະ. ອັນນັ້ນຂ້າພະເຈົ້າຢາກເວົ້າຢາກເລົ່າແນວນັ້ນ ກ່ຽວກັບການເຂົ້າຮ່ວມກອງປະຊຸມວ່າ ອັນໃດຄວນເຮັດ ອັນໃດບໍ່ຄວນເຮັດເນາະ ທ່ານຜູ້ຊົມເນາະ. ຖ້າວ່າຂ້າພະເຈົ້າເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະ ແຕ່ຖ້າວ່າຂ້າພະເຈົ້າເວົ້າຖືກເນາະ ກໍລອງເອົາໄປປະຕິບັດ ລອງເອົາໄປເປັນບົດຮຽນເນາະ ແລ້ວກໍເອົາເລື່ອງລາວຕ່າງໆນີ້ໄປເຜີຍແຜ່ ໄປຜັນຂະຫຍາຍຢູ່ໃນສຳນັກງານອົງການຂອງບັນດາທ່ານ ໃຫ້ຄູ່ຮ່ວມງານຂອງບັນດາທ່ານນັ້ນຮັບຮູ້ ແລະກໍເຂົ້າໃຈນຳກັນວ່າຕ້ອງປະຕິບັດຕົນແນວໃດ ເວລາໄປເຂົ້າຮ່ວມກອງປະຊຸມສຳຄັນໆຕ່າງໆນັ້ນ ຕ້ອງປະຕິບັດຕົນແນວໃດ. ອັນນັ້ນຄືເລື່ອງລາວຂ່າວໆຕ່າງໆ ທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ ທ່ານຜູ້ຊົມ. ສະບາຍດີ.